ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ. ມື້ນີ້ບ່າວພອນຊິມາຣີວິວເນາະ ພໍ່ແມ່ພີ່ນ້ອງ ຣີວິວຫ້ອງທີ່ເຈົ້ານາຍເພິ່ນເຊົ່າໃຫ້ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະບ່າວພອນວ່າ ຖ້າຜູ້ໃດໄດ້ມາຢຽບພື້ນແຜ່ນດິນໄທນີ້ ມີແຕ່ສິ່ງດີໆເນາະ ມີແຕ່ສິ່ງທີ່ດີໆເຂົ້າມາຊີວິດ ຖ້າເຈົ້າເປັນຄົນດີເນາະ ຖ້າເຈົ້າເປັນຄົນທີ່ບໍ່ສ້າງໄພສັງຄົມ ຫຼືວ່າບໍ່ສ້າງຄວາມເດືອດຮ້ອນໃຫ້ໃຜເນາະ. ມື້ນີ້ບ່າວພອນຊິມາຣີວິວຫ້ອງທີ່ບ່າວພອນນີ້ຢູ່ກັບອ້າຍເພິ່ນເນາະ ແຕ່ວ່າອ້າຍເພິ່ນກໍບໍ່ໄດ້ຢູ່ແລ້ວເນາະ ພໍ່ແມ່ພີ່ນ້ອງ. ລອບນີ້ເນາະ ບ່າວພອນມາ ບ່າວພອນຊິຢູ່ຄົນດຽວເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືຫ້ອງທີ່ບ່າວພອນມາຫຼິ້ນລອບກ່ອນນັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ບ່າວພອນເພິ່ງຮູ້ວ່ານີ້ ຫ້ອງນີ້ເປັນຫ້ອງທີ່ເຈົ້ານາຍເພິ່ນເຊົ່າໃຫ້ອ້າຍເພິ່ນ ພໍ່ແມ່ພີ່ນ້ອງ. ຕອນນີ້ບ່າວພອນກໍມາຢູ່ແທນເນາະ. ນີ້ບ່າວພອນເພິ່ງກັບມາຈາກບ້ານ ກໍອ້າຍເພິ່ນກໍກັບບ້ານເນາະ. ມື້ນີ້ບ່າວພອນກໍຊິມາທຳຄວາມສະອາດຫ້ອງ ພໍ່ແມ່ພີ່ນ້ອງ ຊຶ່ງກໍບໍ່ມີໃຜຢູ່ ບ່າວພອນກໍຊິຮື້ໃໝ່ເບິດ ທຳຄວາມສະອາດເນາະ ພໍ່ແມ່ພີ່ນ້ອງ. ປາດໂທ້ເນາະ ພໍ່ແມ່ພີ່ນ້ອງເອີຍ ນີ້ແຫຼະບ່າວພອນຈຶ່ງເວົ້າວ່າ ການທີ່ເຮົາມີໂອກາດໄດ້ມາຢູ່ໄທນະ ຖ້າເຮົາຕັ້ງອົກຕັ້ງໃຈເນາະ ນີ້ ຄົນໄທເພິ່ນກະໃຫ້ແຕ່ສິ່ງດີໆກັບເຮົາເນາະ. ຢ່າງເຊັ່ນມື້ນີ້ບ່າວພອນກະໄດ້ມີຫ້ອງຢູ່ ຫ້ອງນີ້ກະຄືເປັນຫ້ອງທີ່ເຈົ້ານາຍເພິ່ນເຊົ່າໃຫ້ເດ້ ພໍ່ແມ່ພີ່ນ້ອງເອີຍ. ຕອນບ່າວພອນມາຫຼິ້ນ ບ່າວພອນມາຢູ່ນຳອ້າຍເພິ່ນ ບ່າວພອນກໍບໍ່ຮູ້ເນາະວ່າໃນຫ້ອງນີ້ເປັນຫ້ອງທີ່ເຈົ້ານາຍເພິ່ນເຊົ່າໃຫ້ເນາະ. ແຕ່ລອບນີ້ອ້າຍເພິ່ນບໍ່ໄດ້ຢູ່ ມາເຮັດງານແທນອ້າຍເພິ່ນເນາະ ບ່າວພອນກໍໄດ້ຮູ້ວ່າ ໂອ້ ຫ້ອງນີ້ເປັນຫ້ອງທີ່ເຈົ້ານົກເຈົ້ານາຍເພິ່ນເຊົ່າໃຫ້ ພໍ່ແມ່ພີ່ນ້ອງ. ດຽວເຄື່ອງເກົ່າໆເກົ່າໆແຖວນີ້ ບ່າວພອນກໍຊິເກັບຖິ້ມ ພໍ່ແມ່ພີ່ນ້ອງ. ບ່າວພອນກໍຊິຈັດຫ້ອງໃໝ່ເນາະ ຫ້ອງມັນສົກກະປົກຫຼາຍເນາະ ພໍ່ແມ່ພີ່ນ້ອງນະ. ລອບນີ້ບ່າວພອນກໍຊິທຳຄວາມສະອາດເດ້ ຖ້າບ່າວພອນມີເງິນ ບ່າວພອນກໍຊິຊື້ຫັ້ນຊື້ນີ້ມາຕົບແຕ່ງໃຫ້ມັນດູດີຂຶ້ນເນາະ. ໂອ້ ພໍ່ແມ່ພີ່ນ້ອງເອີຍ ນີ້ແຫຼະບ່າວພອນເວົ້າເນາະ ການທີ່ຄົນໃດນີ້ ຫຼືວ່າຄົນລາວນີ້ມາເຮັດງານຢູ່ໄທເນາະ ຖ້າຕັ້ງອົກຕັ້ງໃຈ ບ່າວພອນມອງວ່າໄດ້ເງິນເບິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ຫ້ອງນີ້ກໍລາຄາກໍປະມານ 2,000 ກວ່າບາດເນາະ ພໍ່ແມ່ພີ່ນ້ອງ ຊຶ່ງເປັນເຈົ້ານາຍເພິ່ນເຊົ່າຖິ້ມໄວ້ໃຫ້ລູກນ້ອງແຕ່ລະຄົນເນາະ. ບ່າວພອນຖາມເຂົາເຈົ້າວ່າ ເພິ່ນເຊົ່າໄວ້ໃຫ້ຫຼາຍຫ້ອງເດ້ ພໍ່ແມ່ພີ່ນ້ອງເອີຍ. ມີຫ້ອງຂ້າງໆບ່າວພອນ ແລ້ວກໍຫ້ອງແອ ແລ້ວກໍຫ້ອງອີກຜູ້ໜຶ່ງກໍເປັນຄົນລາວ ເຮັດງານນຳກັນ ເພິ່ນພັກຢູ່ເນາະ ພໍ່ແມ່ພີ່ນ້ອງ. ປາດໂທ້ເນາະ ນີ້ແຫຼະບ່າວພອນໄດ້ມາຢູ່ທີ່ດີໆເນາະ ບ່າວພອນກໍຊິຕັ້ງອົກຕັ້ງໃຈ ພໍ່ແມ່ພີ່ນ້ອງເອີຍ. ບ່າວພອນກໍຊິວ່າຊິຊັກເຄື່ອງຊັກຂອງ ຊັກຜ້າ ຊັກທີ່ຢູ່ ເກັບກວາດຫ້ອງໃຫ້ມັນສະອາດເນາະ ພໍ່ແມ່ພີ່ນ້ອງ. ຊຶ່ງຫ້ອງນີ້ກໍບໍ່ມີໃຜຢູ່ດົນເຕີບແລ້ວເນາະ ພໍ່ແມ່ພີ່ນ້ອງ. ນີ້ພໍ່ແມ່ພີ່ນ້ອງ ນີ້ກໍຄືຂອງທີ່ບ່າວພອນຊື້ມາຕົບແຕ່ງຕອນມາຢູ່ນຳອ້າຍເພິ່ນເນາະ. ລອບນີ້ບ່າວພອນກໍຊິມາເຮັດໃຫ້ມັນໜ້າຢູ່ຂຶ້ນເນາະ ພໍ່ແມ່ພີ່ນ້ອງ. ມາເກັບກວາດ ອັນໃດບໍ່ໄດ້ໃຊ້ ອັນໃດບໍ່ໄດ້ເອົາ ບ່າວພອນກໍຊິຖິ້ມເນາະ. ບ່າວພອນກໍຊິວ່າຊິຊັກຜ້າປູທີ່ນອນ ວ່າຊິຖູຫ້ອງໃຫ້ມັນສະອາດເນາະ ພໍ່ແມ່ພີ່ນ້ອງ. ນີ້ເດີ ຫ້ອງລາຄາ 2,000 ມີຫ້ອງນ້ຳສ່ວນໂຕອີກ ພໍ່ແມ່ພີ່ນ້ອງເອີຍ. ແຕ່ບ່າວພອນກໍຍັງບໍ່ໄດ້ຈັດຫຍັງຮຽບຮ້ອຍເດີ ຂໍໂທດຂໍອະໄພເນາະ. ບ່າວພອນວ່າຊິເຮັດໃຫ້ມັນດູດີຂຶ້ນນີ້ ມີຕູ້ເຢັນນຳນີ້. ຕູ້ເຢັນນີ້ກໍຂອງເຈົ້ານາຍເພິ່ນຊື້ຖິ້ມໄວ້ໃຫ້ ພໍ່ແມ່ພີ່ນ້ອງ. ແຕ່ກ່ອນນະບໍ່ໄດ້ໃຊ້ ແຕ່ບ່າວພອນຊິລ້າງໃຊ້ເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືຕູ້ເຢັນເນາະ ພໍ່ແມ່ພີ່ນ້ອງ ຕູ້ເຢັນທີ່ເຈົ້ານາຍເພິ່ນຊື້ໄວ້ໃຫ້. ນີ້ແຫຼະ ບ່າວພອນຈະບອກວ່າຢູ່ໄທນີ້ ຄົນໄທເພິ່ນນິໄສດີເນາະ ເຈົ້ານອກເຈົ້ານາຍກະເບິ່ງແຍງລູກນ້ອງດີເນາະ ພໍ່ແມ່ພີ່ນ້ອງ. ຖ້າມາເຮັດງານເນາະ ໃຫ້ຕັ້ງອົກຕັ້ງໃຈເນາະ ຖ້າເງິນເດືອນພໍຢູ່ພໍກິນ ເຮົາກໍປະຢັດອົດອອມເອົາເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍຊິຊື້ຫັ້ນຊື້ນີ້ມາໄວ້ ພໍ່ແມ່ພີ່ນ້ອງ ແຕ່ຍັງບໍ່ເປັນ ຕອນນີ້ບ່າວພອນຍັງບໍ່ມີເງິນເນາະ. ຖ້າບ່າວພອນມີເງິນ ບ່າວພອນຊິຊື້ໝໍ້ ຊື້ໝໍ້ຫຸງເຂົ້າ ໝໍ້ມາໄວ້ເຮັດຢູ່ເຮັດກິນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າໜ້າຈະຢູ່ໄປອີກຈັກເດືອນສອງເດືອນກ່ອນເນາະ. ຕອນນີ້ບ່າວພອນກະຍັງບໍ່ມີເງິນຊື້ໝໍ້ຫຸງເຂົ້າ ໝໍ້ເຮັດ ໝໍ້ແກງ ແລ້ວກະຄົກ ເຄື່ອງມືທີ່ເຮັດກັບເຂົ້າໄດ້ເນາະ ພໍ່ແມ່ພີ່ນ້ອງ. ລໍໃຫ້ບ່າວພອນມີເງິນກ່ອນ ແລ້ວບ່າວພອນກໍຊິຈັດຫ້ອງກ່ອນ ພໍ່ແມ່ພີ່ນ້ອງເອີຍ. ມັນຮົກຫຼາຍເນາະ ຂອງເກົ່າຫຍັງທີ່ບໍ່ໄດ້ໃຊ້ ທີ່ຢູ່ດົນໆນະ ບ່າວພອນກໍຊິເກັບຖິ້ມໝົດ. ນີ້ແຫຼະພໍ່ແມ່ພີ່ນ້ອງ ຫ້ອງທີ່ບ່າວພອນມາຢູ່ເນາະ. ໂອ້ ເນາະ ພໍ່ແມ່ພີ່ນ້ອງເອີຍ ດຽວຊິເຊັດຊິຖູທຳຄວາມສະອາດເບິດ ຢູ່ຜູ້ດຽວສະບາຍໆ ພໍ່ແມ່ພີ່ນ້ອງເອີຍ. ບ່າວພອນມາເຮັດງານຢູ່ກຸງເທບເດີ ພໍ່ແມ່ພີ່ນ້ອງ ຮອບນີ້ເນາະ ຄືຊິຢູ່ຫຼາຍປີຢູ່ດອກ ພໍ່ແມ່ພີ່ນ້ອງເອີຍ ເພາະວ່າຢາກໄດ້ຫັ້ນຢາກໄດ້ນີ້ເນາະ ຄົນເຮົາມັນກະນັບມື້ນັບໃຫຍ່ເນາະ ທຸກຄົນຢາກມີອະນາຄົດທີ່ດີ ເຮົາໄດ້ມາຢູ່ມານັ່ງ ມາມີງານດີໆໃຫ້ເຮົາທຳ ມີຫ້ອງເຊົ່າດີໆ ທີ່ເຈົ້ານາຍເພິ່ນໃຈດີເຊົ່າໃຫ້ເຮົາ ເຮົາກໍຕ້ອງຕັ້ງອົກຕັ້ງໃຈເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າຫ້ອງກໍບໍ່ໄດ້ເສຍຢູ່ປະເທດໄທ ໂອ້ ເນາະ ພໍ່ແມ່ພີ່ນ້ອງ ຢູ່ປະເທດລາວນີ້ເງິນເດືອນ 1,500,000 ກີບ ກໍປະມານ 2000 ເນາະ 2000 3000 ບາດນີ້ ຫ້ອງເຊົ່າເຂົ້າຊື້ໄດ້ ພໍ່ແມ່ພີ່ນ້ອງເອີຍ ນັ້ນແຫຼະ ຄົນຈຶ່ງຫຼັ່ງໄຫຼມາເຮັດງານຢູ່ໄທເນາະ ພໍ່ແມ່ພີ່ນ້ອງ ນີ້ແຫຼະ ບ່າວພອນໄດ້ມາຢູ່ກັບບ່າວພອນກໍ ໂອ້ ດີໃຈຫຼາຍ ພໍ່ແມ່ພີ່ນ້ອງເອີຍ ນີ້ເດີ ຊິຊັກຜ້າປູທີ່ນອກທີ່ນອນ ອີ່ຫຍັງເກົ່າໆນີ້ ຖ້າມີເງິນກໍຊິຄ່ອຍໆທະຍອຍປ່ຽນເອົາເນາະ ພໍ່ແມ່ພີ່ນ້ອງ ນີ້ແຫຼະ ໂອ້ ຫ້ອງມີແຕ່ຝຸ່ນ ພໍ່ແມ່ພີ່ນ້ອງ ມາມື້ວານນີ້ກໍເຮັດງານເລີຍ ບ່າວພອນນະ ມາເຮັດງານເລີຍ ນອນມັນຊິຄັນຄາຍ ບ່າວພອນກໍຊິເຊັດຊິຖູໃຫ້ມັນສະອາດ ແລ້ວກໍຊິຊັກຫັ້ນຊັກນີ້ ພັບໃຫ້ມັນເປັນທີ່ເປັນທາງເນາະ ພໍ່ແມ່ພີ່ນ້ອງເນາະ ຢູ່ຜູ້ດຽວກໍສະບາຍໆເນາະ ພັດລົມກໍຊິເອົາອອກມາລ້າງກ່ອນ ພໍ່ແມ່ພີ່ນ້ອງ ພັດລົມເກົ່າແຕ່ດົນແລ້ວນີ້ເນາະ ຫ້ອງອ້າຍເພິ່ນຖິ້ມໄວ້ໃຫ້ ບ່າວພອນກໍຊິເຊັດຊິຖູຊິລ້າງເນາະ ພໍ່ແມ່ພີ່ນ້ອງ ນີ້ແຫຼະ ຢູ່ໄທເນາະ ພໍ່ແມ່ພີ່ນ້ອງ ແລ້ວກໍມີຄົນລາວເນາະ ເມັ້ນມາດ່າບ່າວພອນວ່າ ບ່າວພອນ ອີ່ຫຍັງວະ ດ່າບ່າວພອນ ໂອ້ຍ ບ່າວພອນບໍ່ສົນໃຈດອກ ພໍ່ແມ່ພີ່ນ້ອງເອີຍເນາະ ໃຜກໍຢາກຢູ່ໄທເນາະ ພໍ່ແມ່ພີ່ນ້ອງ ໄທມັນມີແຕ່ສິ່ງດີໆໃຫ້ເຮົາເນາະ ອຸດົມສົມບູນໄປທຸກສິ່ງທຸກຢ່າງເນາະ ເງິນເດືອນກະພໍຈຸນເຈືອຄອບຄົວໄດ້ເນາະ ເປັນຫຍັງຂ້ອຍຊິວ່າແຕ່ສິ່ງດີໆກັບປະເທດໄທບໍ່ໄດ້ເນາະ ບໍ່ຕ້ອງມາດີ້ນດອກເນາະ ຖ້າດີ້ນກະຂ້ອຍບລັອກຖິ້ມເລີຍເນາະ ຖ້າເມັ້ນບໍ່ດີນີ້ຂ້ອຍບລັອກຖິ້ມເລີຍ ຂ້ອຍບໍ່ໄດ້ສົນໃຈເນາະ ເພາະວ່າເຮົາບໍ່ໄດ້ແຄຢູ່ແລ້ວເນາະ ເພາະວ່າເຮົາເວົ້າແຕ່ສິ່ງດີໆ ຊິມາດ່າມາປ້ອຍເຮົານີ້ບໍ່ສົນໃຈໄດ໋ ບ່າວພອນນະ ນີ້ຕູ້ເຢັນເນາະ ພໍ່ແມ່ພີ່ນ້ອງ ຕູ້ເຢັນໄດ້ຊິລ້າງໃຊ້ເນາະ ໂອ້ ມັນຢາກເສຍບໍ່ຈັກ ພໍ່ແມ່ພີ່ນ້ອງ ບໍ່ໄດ້ໃຊ້ດົນເນາະ ດຽວບ່າວພອນຊິລ້າງໃຊ້ກ່ອນ ດຽວຊິລ້າງໃຊ້ເຊັດໃຫ້ມັນສະອາດ ພໍ່ແມ່ພີ່ນ້ອງເອີຍ ເຊັດໃຫ້ມັນສະອາດເນາະ ຫ້ອງນ້ຳຫ້ອງໃນກໍຊິລ້າງໃຫ້ມັນສະອາດ ດຽວຊິຊື້ໄມ້ແຂວນຝາອີ່ຫຍັງທີ່ຕາກດີໆ ເປັນລາວດີໆ ມາເຮັດໃຫ້ມັນເປັນທີ່ເປັນທາງ ໃຫ້ມັນສະອາດສະອ້າງ ໃຫ້ມັນໜ້າຢູ່ເນາະ ໂອ້ຍ ບ່າວພອນມາຮອບນີ້ ບ່າວພອນຊິຕັ້ງອົກຕັ້ງໃຈເດີ ພໍ່ແມ່ພີ່ນ້ອງ ຂອບພະຄຸນແຜ່ນດິນໄທເນາະ ທີ່ເຮັດໃຫ້ບ່າວພອນໄດ້ມາເຈີກັບສິ່ງດີໆເນາະ ພໍ່ແມ່ພີ່ນ້ອງ ອະນາຄົດກະຊິຕັ້ງອົກຕັ້ງໃຈເນາະ ຊິເຮັດຫຼາຍໆສິ່ງຫຼາຍຢ່າງ ເພາະວ່າເຮົາກະເປັນຄົນຈົນເນາະ ພໍ່ແມ່ພີ່ນ້ອງ ໜີຮ້ອນມາເພິ່ງເຢັນ ເພາະເຮົາໄດ້ທີ່ ຫຼືວ່າໄດ້ສິ່ງດີໆເຂົ້າມາໃນຊີວິດ ເຮົາກະຊິຕັ້ງອົກຕັ້ງໃຈເນາະ ພໍ່ແມ່ພີ່ນ້ອງ ນີ້ ບ່າວພອນຊິເບິ່ງເນາະ ກັງຕາກຜ້າຢູ່ໜ້າຫ້ອງກໍມີ ພໍ່ແມ່ພີ່ນ້ອງເອີຍ ດຽວບ່າວພອນຊິຖູໜ້າຫ້ອງ ໜ້າຫ້ອງນະ ມັນຫາກໍມາມື້ແລກເນາະ ບ່າວພອນຍັງບໍ່ໄດ້ເຮັດຫຍັງ ພໍ່ແມ່ພີ່ນ້ອງເອີຍ ນີ້ ພີ່ນ້ອງ ນີ້ກໍຄືກັງຕາກຜ້າທີ່ອ້າຍເພິ່ນຊື້ຖິ້ມໄວ້ໃຫ້ເນາະ ເພິ່ນບໍ່ໄດ້ຢູ່ແລ້ວ ບ່າວພອນກໍຊິມາດູແລ ມາຮັກສາ ມາເຊັດມາຖູເອົາ ນີ້ມັນກໍສົກກະປົກແຮງ ພໍ່ແມ່ພີ່ນ້ອງ ມີແຕ່ຝຸ່ນ ມີແຕ່ຫຍັງ ຫ້ອງກໍມີແຕ່ຝຸ່ນ ດຽວຊິມາເຊັດມາຖູ ລ້າງສະອາດສະອາດ ໃຫ້ມັນຫອມຕຸຍໆເນາະ ພໍ່ແມ່ພີ່ນ້ອງເນາະ ນີ້ແຫຼະ ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາຣີວິວເນາະ ອະນາຄົດກໍຊິເຮັດ ຮຽນເຮັດກັບເຂົ້າກັບນ້ຳກິນກ່ອນ ພໍ່ແມ່ພີ່ນ້ອງເອີຍ ຊິຮຽນເຮັດກັບເຂົ້າໄທກິນເອງເດີ ບັດນີ້ເນາະ ຢາກກິນຜັດກະເພົາໄທແຊບໆ ກໍຊິຮຽນເຮັດເອງເນາະ ພໍ່ແມ່ພີ່ນ້ອງ ດຽວມີໝໍ້ກ່ອນ ພໍ່ແມ່ພີ່ນ້ອງ ຍັງບໍ່ມີເງິນຈັກກີບໃນຖົງ ດຽວຊິເຮັດງານໄປສັກພັກໜຶ່ງພຸ້ນລະ ຊິຊື້ໝໍ້ມາເຮັດ ເພື່ອວ່າມາເຮັດຢູ່ເຮັດກິນຢູ່ໄທນີ້ ມັນປະຢັດໄດ້ເນາະ ພໍ່ແມ່ພີ່ນ້ອງ ຖ້າເຮົາຕັ້ງອົກຕັ້ງໃຈມາເຮັດຢູ່ ຊື້ຂອງມາເຮັດກິນເອງນີ້ ມັນຊິປະຢັດໄດ້ ແຖມມີຕູ້ເຢັນໃຫ້ເນາະ ຊື້ຜັກຊື້ຫຍ້າ ໂອ້ 5 ບາດ 10 ບາດເນາະ ຢາກກະຫຸງເຂົ້າ ຫຼືວ່າຜັດກິນເນາະ ຕູ້ເຢັນກໍມີໃຫ້ນະ ເພິ່ນກໍຊື້ມາຖິ້ມໃຫ້ແລ້ວເນາະ ສະບາຍໆເນາະ ພໍ່ແມ່ພີ່ນ້ອງ ຂອບຄຸນແຜ່ນດິນໄທເດີ ທີ່ມີໃຫ້ບ່າວພອນແຕ່ສິ່ງດີໆເນາະ ບ່າວພອນກໍຂໍຈົບຄລິບເປັນພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈຜູ້ໃດເຂົ້າມາ ຝາກກົດໄລກົດແຊໃຫ້ບ່າວພອນເດີຄັບ.